ກິນ ນ້ອງບໍ່ໄດ້ໄປກິນຕະຫຼອດໃດ. ນ້ອງກິນໃນຮອບ 3 ເດືອນທີ່ບອກນີ້ນະ ກິນມື້ດຽວກຸ້ມຫຼາຍມື້. ກິນມື້ໜຶ່ງເມົາສາມມື້. ນີ້ຄືເລື່ອງຈິງ. ກິນມື້ໜຶ່ງກຸ້ມສາມມື້. ແລ້ວມີຄົນບອກເວລາອີກເວີຍ. ອາເລັກ ເທີບອກວ່າເທີມາບໍ່ໄດ້. ບອກວ່າເວລານີ້ແມ່ນເວລາເຮັດວຽກຂອງເທີ. ໃຫ້ທາຍແມ່ເອົາຄ່າດອງເທົ່າໃດ? ບໍ່ຮູ້ ສະເຫຼີຍມາເຖາະ. ໜູໄມ່ຮູ້. ບິກບອຍບໍ່ຮູ້. ບິກບອຍກໍໜ້າຈະບໍ່ມາ. ມາບໍ່ມາບໍ່ຮູ້ແຫຼະ. ເອົາໄປເບິດລະ. ຊິຮອດເວລາແລ້ວໄປເບິດລະ. ແລ້ວໃຜຈະສົ່ງ? 100,000 ບາດຫວາ? ແພງບໍ່ສ່ຳນີ້? ໄອ້ເຕົ້າວ່າ 100,000 ນີ້ແພງບໍ່? ເອີ ເອົາໜ້ອຍແທ້ 100,000 ບາດເນາະ. ເອີ້ນ 200,000 ໄອ້ເຕົ້າຍັງໃຫ້ນະ. ຄ່າດອງແອນນີ້ເທົ່າໃດ? ຕ້ອງຖາມໄອ້ເຕົ້າລະ. ໄອ້ໂຄຈອນຖາມໄອ້ເຕົ້າລະ ໄອ້ໂຄຈອນສອນລາຍເດີ. ມັນຄືບໍ່ເຕືອນມາເລີຍວະ? ນັດເທົ່າໃດວະ? 9 ໂມງເຄິ່ງ ຫຼືວ່າ 9 ໂມງຕົງວະ? ແມ່ບອກວ່າຊິໃຫ້ 149,900 ບາດ ທອງ 1 ບາດ. ໂອ້ຍ ນ້ຳໜ້ອຍແທ້ ທອງບາດໜຶ່ງຊິວະ. ນີ້ໄອ້ໂປເຕ້ມາແລ້ວ 64 ລ້ານກີບ. ເອີ ປະມານນັ້ນ. ບໍ່ ຖ້າເລດນອກນະ ຖ້າເລດແຕກບໍ່ຮອດຊ້ຳ ປະມານ 62 ນີ້ແຫຼະ. ແມ່ລ້ຽງ ເອົາແມ່ຕີແລ້ວ ບັດນີ້ມັນລັກລູກສາວ. ດຽວໄປເບິ່ງໂມງໃໝ່ກ່ອນເດີ ກິວໂມງບິດບໍ່ວະ? ມັນຄືບໍ່ເຕືອນຫຍັງມາເລີຍວະ? ປຶ້ງໆໆໆ ທີ່ເຄີຍມີແບບ ກໍພໍປານກາງ ປານກາງປະມານນີ້ 250,000 ພຸ້ນ ແຮງແພງ ແມ່ນບໍ່? ຫວັດດີຈັບສາວ ສະບາຍດີເດີ. ບໍ່ຮູ້ ບໍ່ເຄີຍເອົາເມຍລັ່ນເລີຍ ແບບຄົນອື່ນເອົາ ພີ່ນ້ອງເອົາຫັ້ນນາ ເຂົາເຈົ້າໃຫ້ຄ່າດອງມັນເທົ່າໃດ ວັນນີ້ເຂົາເຈົ້າເອີ້ນເທົ່າໃດ ປະມານນີ້. ແຕ່ໂຄຈອນ ຕັດສິນ ແມ່ຕ້ອງມີທອງນຳອີກ. ຖ້າອັນ 250,000 ແລ້ວບໍ່ມີທອງຫວາ? ໄອ້ໄຊມາແລ້ວ. ອັນຍອງຄັບ ມານັ່ງໃຫ້ກຳລັງໃຈນ້ອງແດ່ ພໍມີແຮງຜັກດັນເດີ. ບໍ່ໄດ້ ຕ້ອງມີແດ່ ແຕ່ວ່າແມ່ເອົາຖືກ.